ນຄູທີ່ດີຈະຕ້ອງເປັນແບບໃດ? ຈະຕ້ອງໃຈດີກັບນັກຮຽນ ຫຼື ຈະຕ້ອງປະຕິບັດຕົນເປັນແບບຢ່າງທີ່ດີ? ຈະຕ້ອງຕັ້ງໃຈສອນສຸດຄວາມສາມາດ. ຈະຕ້ອງປະຕິບັດໜ້າທີ່ຂອງຕົນເອງຢ່າງເຕັມທີ່. ສະບາຍດີອາຈານ. ສະບາຍດີ, ເຊີນພວກນ້ອງນັ່ງລົງ. ຂອບໃຈ. ອາຊີບຄູປຽບຄືເຮືອຈ້າງ, ແຕ່ແທ້ຈິງແລ້ວຄູບໍ່ໄດ້ແຕ່ສົ່ງນັກຮຽນໃຫ້ໄປຮອດຝັ່ງ, ແຕ່ໃນລະຫວ່າງທາງຍັງຄອຍເຕືອນສະຕິໃຫ້ໄປໃນທາງທີ່ຖືກ. ເອົາ ເປັນຈັ່ງໃດ ເຮົາຮຽນມື້ນີ້ເຮົາເຂົ້າໃຈບໍ່ ການຕັ້ງຄວາມຮ້ອນ ເປັນຈັ່ງໃດ ເຂົ້າໃຈຢູ່ບໍ່ອາຈານ? ໂດຍ ມື້ເປັນຫຍັງນະ? ແລະ ຍັງຄອຍເບິ່ງແຍງດູແລເອົາໃຈໃສ່ ຄືກັບແມ່ຜູ້ທີສອງ. ແກ້ປວດໃຫ້ລາວກິນບໍ່? ລາວ ສະນັ້ນອາຈານຈະໂທຫາຜູ້ປົກຄອງລາວເນາະ ໃຫ້ພາໝູ່ໄປພັກຜ່ອນກ່ອນເດີ. ເອົາ ເປັນຈັ່ງໃດມື້ນີ້ ການຮຽນຂອງເຮົາມາເບິດແລ້ວເນາະ, ເວລາມາເບິດແລ້ວ, ຊັ້ນອາຈານຈະໃຫ້ພວກນ້ອງພັກຜ່ອນກ່ອນເນາະ, ເພາະວ່າອາຈານໃຫ້ພວກນ້ອງພັກຜ່ອນໄປກິນເຂົ້າ ແລ້ວກໍພັກຜ່ອນແລ້ວ. ເອົາ ເຊີນພວກນ້ອງພັກຜ່ອນ. ຂອບໃຈອາຈານ. ເຊີນພວກນ້ອງພັກຜ່ອນໄປກິນເຂົ້າເດີ. ເປັນຫຍັງນ້ອງຄືບໍ່ໄປກິນເຂົ້ານຳໝູ່? ນ້ອງບໍ່ມີເງິນກິນເຂົ້າອາຈານ. ເອົາ ຊັ້ນເຮັດຈັ່ງໃດຊັ້ນນາ? ຊັ້ນນັ້ນອາຈານຈະເອົາເຂົ້າທີ່ອາຈານເອົາມາ ມາແບ່ງໃຫ້ນ້ອງກິນເນາະ. ໂດຍ ອາຈານຂອບໃຈ. ແລະ ຍັງຄອຍປູກຝັງຄຸນນະທຳການໃຫ້ ດ້ວຍການເຮັດໃຫ້ເຫັນເປັນແບບຢ່າງ. ເອົາ ພວກນ້ອງເຂົ້າຫຍັງຢູ່ນີ້? ເຂົ້າໄປຮຽນນຳໝູ່. ຊັ້ນນະ ມື້ຂອງຕອນແລງ ເວລາເຮົາເລີກຮຽນຕອນແລງເນາະ ໃຫ້ພວກນ້ອງໄປຫາອາຈານຢູ່ຫ້ອງການ ແລ້ວອາຈານຈະສອນໃຫ້ໂດຍທີ່ອາຈານຈະບໍ່ຄິດເງິນນຳເລີຍເນາະ. ເປັນຈັ່ງໃດ ພາກັນຮູ້ກ່ຽວກັບທິດສະດີການຊື້ໝວກກັນບໍ່? ທ່ານອາຈານຈະອະທິບາຍໃຫ້ວ່າເຮົາຄວນປ່ຽນເອງຫຼືວ່າຫຍັງເນາະ. ເພາະຄູຄືຜູ້ໃຫ້ຄວາມຊ່ວຍເຫຼືອ.